ວງອຸດົມໄຊ ໄດ້ຈັດກອງປະຊຸມທາບທາມບຸກຄະລາກອນ ທີ່ຈະອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ຮອບທີ 1 ຈຸດທີ 4 ເພື່ອຄັດເລືອກຜູ້ທີ່ຈະສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກສະໄໝທີ 12. ກອງປະຊຸມຈັດຂຶ້ນໃນວັນທີ 12 ກັນຍາ 2025 ພາຍໃຕ້ການເປັນປະທານຂອງສະຫາຍ ບຸນຄົງ ຫຼ້າຈຽມພອນ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານພັກແຂວງອຸດົມໄຊ, ມີຄະນະບໍລິຫານງານພັກແຂວງ, ຄະນະຮັບຜິດຊອບຂັ້ນສູນກາງ, ຄະນະພັກຮາກຖານ, ໜ່ວຍພັກຮາກຖານ, ຄະນະພະແນກການ ແລະ ອົງການທຽບເທົ່າຂັ້ນແຂວງ ພ້ອມດ້ວຍຄະນະພັກ, ຄະນະກອງພົນທະຫານຮາບທີ 3 ແລະ ຄະນະກອງບັນຊາການປ້ອງກັນຊາດປ້ອງກັນຄວາມສະຫງົບແຂວງເຂົ້າຮ່ວມ. ສະຫາຍ ບຸນຄົງ ຫຼ້າຈຽມພອນ ໄດ້ຜ່ານມາດຖານ ແລະ ເງື່ອນໄຂຕ່າງໆຂອງຜູ້ທີ່ຈະສະໝັກຮັບເລືອກຕັ້ງ, ເຊິ່ງການທາບທາມບຸກຄະລາກອນຄັ້ງນີ້ມີຄວາມສຳຄັນຢ່າງຍິ່ງ ເພື່ອຮັບປະກັນໃຫ້ໄດ້ບຸກຄະລາກອນທີ່ມີຄຸນນະພາບ, ມີຄວາມຮູ້ຄວາມສາມາດ ແລະ ມີຄຸນສົມບັດ ເພື່ອປະກອບສ່ວນເຂົ້າໃນການຊີ້ນຳນຳພາວຽກງານຂອງພັກໃນຕໍ່ໜ້າ. ຈາກນັ້ນບັນດາສະຫາຍຜູ້ແທນກໍໄດ້ໃຊ້ສິດຂອງຕົນເອງປ່ອນບັດຄັດເລືອກເອົາບຸກຄະລາກອນທີ່ຕົນເອງເຫັນວ່າມີມາດຖານເງື່ອນໄຂເພື່ອທີ່ຈະອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12. ພ້ອມນັ້ນກໍຕ້ອງຄຳນຶງເຖິງດ້ານແບບແຜນການນຳພາ, ວິທີເຮັດວຽກ ແລະ ດ້ານສຸຂະພາບ, ສ່ວນດ້ານໂຄງປະກອບ ໃຫ້ມີທັງຜູ້ເກົ່າ ແລະ ຜູ້ໃໝ່, ມີຮຸ່ນອາວຸໂສ, ຮຸ່ນກາງ ແລະ ຮຸ່ນໜຸ່ມ, ລວມທັງໂຄງປະກອບດ້ານຊົນເຜົ່າ, ດ້ານເພດ ແລະ ຄວນໃຫ້ມີທົ່ວທຸກຂົງເຂດ. ບົນພື້ນຖານໃຫ້ຢືນຢູ່ຈຸດລວມໃນການຮັບໃຊ້ຜົນປະໂຫຍດຂອງຊາດ, ຜົນປະໂຫຍດຂອງປະຊາຊົນ, ຕ້ານແນວຄິດເຫັນແກ່ຜົນປະໂຫຍດສ່ວນຕົວ, ຈຸ້ມເຈື້ອເຊື້ອສາຍ ແລະ ພັກພວກ. ທັງນີ້ ເພື່ອຮັບປະກັນໃນການໃຊ້ສິດປະຊາທິປະໄຕຂອງບັນດາຜູ້ແທນກອງປະຊຸມ ໃຫ້ມີຄວາມຖືກຕ້ອງສອດຄ່ອງຕາມລະບຽບຫຼັກການ ແລະ ທັນຕາມກຳນົດເວລາ.